ສະບາຍດີທຸກຄົນ, ມື້ນີ້ຈອຍຄືຈະມາຣີວິວເຂົ້າປ່າໄປຫາແນວກິນ ມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ້. ເຊິ່ງມື້ນີ້ຈອຍກໍຄືຈະມາເຮັດເຂົ້າປາດເດີ້, ຄືຈອຍຈະໄປເອົາສາລີຢູ່ໃນສວນ ເພື່ອມາເຮັດເຂົ້າປາດກິນແບບຄັ້ງແລກໃຫ້ທຸກຄົນເບິ່ງເດີ້. ຄືແບບສຳລັບການກິນແທ້ ມັນກິນມາຫຼາຍເທື່ອແລ້ວ, ແມ່ເຄີຍເຮັດສູ່ກິນຕອນທີ່ຍັງເປັນເດັກນ້ອຍ, ແຕ່ວ່າຕອນເຮັດກິນນີ້ມັນບໍ່ເຄີຍເຮັດກິນໂດຍຕົວເອງຈັກເທື່ອ. ມື້ນີ້ຈອຍກໍເລີຍວ່າຊິມາລອງເຮັດແບບໂດຍຕົວເອງສັກຄັ້ງໜຶ່ງ, ຖາມສູດນຳແມ່ຂອງຈອຍວ່າເຮັດແນວໃດ ເຮັດແນວໃດ ເອົາສາລີແຂງມາເຮັດເຂົ້າ ເອົາສາລີແຂງມາເຮັດເຂົ້າປາດເດ້ທຸກຄົນ. ຈອຍກໍເລີຍຕ້ອງມາສວນກ່ອນ, ຢ່າງແລກເລີຍຈອຍກໍຕ້ອງມາເລາະຫາເອົາສາລີກ່ອນ. ສາລີທີ່ຈອຍເອົາກໍຄືຈະເປັນສາລີພັນແຂງ ຫຼື ສາລີເອົາຊື້ຈາກຕະຫຼາດມາປູກກັນທຸກຄົນ. ເປັນສາລີຊະນິດທີ່ມັນແຂງ, ສ່ວນຫຼາຍຈະປູກໃຫ້ສັດລ້ຽງ, ສ່ວນຄົນກິນມັນຈະ ສ່ວນຫຼາຍຈະບໍ່ຄ່ອຍກິນ ເພາະວ່າມັນແຂງ, ມັນມີແຕ່ກິນກໍມີແຕ່ໄປເຮັດເຂົ້າປາດນູ້ນນີ້ນັ້ນ. ມື້ນີ້ຈອຍຄືຈະມາເອົາໄປເຮັດເຂົ້າປາດເດີ້ທຸກຄົນ, ຈະເປັນສາລີແຂງເດ້ອັນນີ້ນະ. ເຮົາກໍຄືຕັດເອົາຫຼາຍໃຫ້ພໍສົມຄວນເດີ້ທຸກຄົນ ສຳລັບສາລີນີ້, ເພາະວ່າຈອຍຈະເອົາໄປໃຫ້ມັນພໍໃນການເຮັດເຂົ້າປາດ ເອົາໄປປັນໄປເດັກນ້ອຍ ຫຼືວ່າປັນຍາດພີ່ນ້ອງກິນຢູ່ໃນບ້ານແບບນີ້ນະທຸກຄົນ. ຈອຍກໍເລີຍຕ້ອງເອົາໃຫ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້ເດີ້. ຫຼາຍຄົນກໍຍັງຖ້າເບິ່ງແຮງເລີຍແຫຼະ, ຫຼາຍໆຄົນເລີຍທີ່ຄອມເມັນມາວ່າຢາກເຫັນວິທີເຮັດຂອງຈອຍວ່າເຮັດອັນເຂົ້າປາດນີ້ມັນເຮັດແນວໃດ, ຢາກເຫັນວິທີຂັ້ນຕອນການເຮັດ. ມື້ນີ້ຈອຍກໍເລີຍວ່າມາເຮັດແບບມາຕັດຄລິບ ແລ້ວກໍໂພສໃຫ້ທຸກຄົນເບິ່ງເລີຍວ່າຂັ້ນຕອນການເຮັດຂອງຈອຍມັນເຮັດແນວໃດເດີ້ທຸກຄົນ. ເຮົາກໍຢ່າງແລກເລີຍກໍຕ້ອງມາເອົາສາລີກ່ອນແບບນີ້ນະ, ຄືເອົາຫຼາຍເຕີບທຸກຄົນ. ຫຼັງຈາກໄດ້ສາລີມາພໍລຽບຮ້ອຍແລ້ວ, ຕໍ່ມາຈາກກ່ອນກັບຖຽງນາ ຈອຍກໍຕ້ອງເອົາສາລີທີ່ຈອຍເອົາມາໄວ້ກ່ອນໜ້ານີ້ເດີ້ທຸກຄົນ, ເອົາໄປໃຫ້ສັດລ້ຽງເດີ້. ທີ່ເຮົາປອກນີ້ຄືມັນຈະເອົາໄປໃຫ້ສັດລ້ຽງ, ສ່ວນອັນທີ່ຍັງບໍ່ປອກທາງໃນ ມັນຈອຍຈະເອົາໄປເຮັດເຂົ້າປາດແບບນີ້ທຸກຄົນ. ກໍຄືຫຼັງຈາກນີ້ກໍຄືໄດ້ພໍລຽບຮ້ອຍແລ້ວ ກໍຕັດພາບກັບມາຍັງຖຽງນາເດີ້, ກໍຄືຈະໄປຖຽງນາ. ລະຫວ່າງທາງໄປຖຽງນາຢູ່ໃນສວນ ເຮົາກໍຈະໃຫ້ເບິ່ງວິວອີກເທື່ອໜຶ່ງ, ວິວກໍຄືດີແຮງນະທຸກຄົນ, ບັນຍາກາດດີແຮງນະ. ກໍຄືກັບຖຽງນາກັນ, ພໍມາຮອດຖຽງນາປຶບ ຈອຍກໍຕ້ອງແຍກອອກເລີຍ, ກໍຄືສາລີທີ່ເອົາມາຢູ່ທາງເທິງ ອັນທີ່ຈະໃຫ້ສັດລ້ຽງ ຈອຍມັນຈະເອົາໃສ່ຖົງໄວ້ເດີ້ທຸກຄົນ, ເອົາມາໄວ້ໃຫ້ສັດລ້ຽງ. ສາລີທີ່ຈອຍປອກອັນສີຂາວນະ ຄືຈະເອົາໄປໃຫ້ສັດລ້ຽງ, ກໍຕ້ອງແຍກອອກຈັ່ງຊີ້. ຫຼັງຈາກແຍກສາລີໃຫ້ສັດລ້ຽງແລ້ວ ຕໍ່ມາຈອຍກໍຕ້ອງມາກຽມອັນສາລີທີ່ຈອຍເອົາມາ ເພື່ອຈະມາເຮັດເຂົ້າປາດເດີ້ທຸກຄົນ. ຈອຍກໍຕ້ອງມາປອກກາບມັນອອກກ່ອນ, ເຮົາກໍຕ້ອງປອກກາບມັນອອກໃຫ້ ແລ້ວກໍເອົາມວຍມັນອອກພ້ອມ, ເພາະວ່າຕ້ອງປອກໃຫ້ໝົດເດ້ ແນວວ່າ ແລ້ວເຮົາຊິເຮັດເຂົ້າປາດເນາະ. ຄັນວ່າເຮົາປອກອັນເອົາມວຍມັນບໍ່ອອກດີ ມັນເຮັດກິນມັນກໍຄືຈະມີມວຍມັນແລ້ວ ມັນກໍຊິເບິ່ງ ມັນຄືຈະບໍ່ເປັນຕາກິນ ອີ່ຫຍັງປະມານນີ້ທຸກຄົນ. ເຮົາກໍເລີຍຕ້ອງປອກໃຫ້ດີ ແລ້ວກໍເອົາມວຍມັນອອກ. ຫຼັງຈາກນັ້ນແລ້ວກໍຈະເອົາມາຫໍ່ ນີ້ເຮົາຈະຫໍ່ໃຫ້ມັນ ອັນການຫໍ່ນີ້ກໍຄືເປັນການທີ່ເຮົາບົດເດີ້ທຸກຄົນ, ເຮົາບົດສາລີໃຫ້ມັນເປັນເມັດແບບມຸນໆແບບນີ້ນະ ເປັນການບົດ. ແຕ່ອັນນີ້ຄືຂັ້ນຕອນຂອງເຮົາ ແມ່ນຂັ້ນຕອນໃນການບົດສາລີ. ເຮົາຈະບົດ ມັນຈະອອກມາເປັນສອງສ່ວນທຸກຄົນ, ອັນທີ່ອອກຢູ່ທາງໜ້າ ອັນແປ້ນຫໍ່ຫັ້ນຈະເປັນອັນແຂງ ແລ້ວກໍອັນມິດໃຫຍ່ຈອຍຈະບໍ່ເອົາ, ແຕ່ຈອຍຈະເອົາແຕ່ອັນທີ່ມັນລົງທາງລຸ່ມ ມິດອ່ອນໆນະທຸກຄົນ. ຈອຍຕ້ອງຫໍ່ໃຫ້ມັນອ່ອນແບບນີ້ນະ ເພາະວ່າຄັນວ່າອັນມັນແກ່ເຮັດໄປຕົ້ມມັນກໍຈະບໍ່ແຊບນີ້ນະ. ຕາກໍເບິ່ງໃນຢູທູບໄປ ສ່ວນມືກໍເຮັດວຽກໄປແບບນີ້ນະ. ຕາມັນເບິ່ງຢູທູບໄປ ສ່ວນມືອັນມັນເຮັດວຽກໄປນະທຸກຄົນ. ຫໍ່ໄປ ໂອ້ໂຫ ຂັ້ນຕອນໃນການຫໍ່ດົນເຕີບນີ້. ອັນນີ້ຄືອັນທີ່ອ່ອນນີ້ຈອຍມັນຈະເອົາໃສ່ໝໍ້ເພື່ອຈະໄປຕົ້ມນະທຸກຄົນ, ສ່ວນອັນແຂງຈອຍມັນຈະໃຫ້ຕົວໝູກິນແບບນີ້ນະ. ຫຼັງຈາກນີ້ກໍຄືໄດ້ມາລຽບຮ້ອຍແລ້ວ, ສຳລັບການຫໍ່ຂອງເຮົາກໍໄດ້ມາສ່ຳນີ້. ສຳລັບຈະເຮັດເຂົ້າປາດມື້ນີ້ໄດ້ມາສ່ຳນີ້ທຸກຄົນ. ຕໍ່ມາຈອຍກໍຕ້ອງເອົານ້ຳມາ ຊາມມາ ແລ້ວກໍເອົານ້ຳໃສ່ ເອົາກະທິໃສ່ ປະສົມກະທິ ເພື່ອຈະເອົາກະທິໃສ່ນຳເດີທຸກຄົນ, ເອົາກະທິໃສ່ສາລີເພື່ອຕົ້ມເດ້. ອັນນີ້ເຮົາກໍປະສົມອັນກະທິໃສ່ໃນນ້ຳກ່ອນ. ຫຼັງຈາກປະສົມກະທິໃສ່ໃນນ້ຳແລ້ວ ຕໍ່ມາກໍເອົາສາລີມາລົງ ແລ້ວກໍເອົາເກືອໃສ່ໜ້ອຍໜຶ່ງ ແລ້ວກໍຕາມດ້ວຍນ້ຳກະທິໃສ່ລົງໄປ. ເອົານ້ຳກະທິທີ່ເຮົາປະສົມມັນໃສ່ລົງໄປ ແລ້ວກໍຈະໂຄເລໂຄເລໃຫ້ມັນເຂົ້າກັນ ຈົນກວ່າສາລີອັນໂຕໃດທີ່ມັນເປັນກ້ອນ ເຮົາກໍຈະບີບໃຫ້ມັນເປື່ອຍ ໃຫ້ມັນເລະລົງເຂົ້າກັນເດີທຸກຄົນ. ຫຼັງຈາກນັ້ນແລ້ວກໍຕາມດ້ວຍການໃສ່ນ້ຳຕານລົງໄປ, ໃສ່ນ້ຳຕານໜ້ອຍໜຶ່ງກ່ອນກໍໄດ້. ຫຼັງຈາກນັ້ນແລ້ວເຮົາໃສ່ນ້ຳຕານແລ້ວກໍຈະໂຄເລອີກເທື່ອໜຶ່ງໃຫ້ມັນເຂົ້າກັນ ໃຫ້ມັນເຂົ້າກັນໃຫ້ໝົດເລີຍແບບນີ້ນະ. ຫຼັງຈາກເຮົາໂຄເລມັນເຂົ້າກັນແລ້ວລຽບຮ້ອຍ ຕໍ່ມາກໍຈະເອົາຝາປິດເພື່ອກຽມຈະໄປຄ້າງໝໍ້ເດີທຸກຄົນ. ເຮົາກໍຄືເອົາມາຄ້າງໝໍ້ໄວ້ກ່ອນນີ້ນະ. ຄ້າງໝໍ້ແລ້ວກໍຈະຕົ້ມໄປດົນສັກພັກໜຶ່ງເລີຍ ແລ້ວເຮົາກໍຈະພະຍາຍາມຄົນເພື່ອບໍ່ໃຫ້ມັນຕິດໝໍ້ເດີທຸກຄົນ. ເຮົາກໍຈະພະຍາຍາມຄົນໄປເລື້ອຍໆ ຈົນກວ່າມັນຈະສຸກນະທຸກຄົນ. ເພາະວ່າຄັນເຮົາບໍ່ຄົນ ຂັ້ນຕອນນີ້ມັນສຳຄັນທີ່ສຸດ, ມັກຕິດໝໍ້ ມັກໄໝ້ໝໍ້ເດ້. ເຮົາກໍຕ້ອງຄົນໃຫ້ດົນທີ່ສຸດນະທຸກຄົນ, ເພາະວ່າຄັນເຮົາບໍ່ຄົນແລ້ວມັນ ມັນຈະຕິດໝໍ້ນີ້ນະ. ເຮົາກໍຕົ້ມປະໄວ້ດົນສັກພັກໜຶ່ງ ແລ້ວເບິ່ງ ມາຄົນອີກເທື່ອໜຶ່ງ ມາໂຄເລນະ. ຄຳວ່າຄົນກໍເປັນຄຳວ່າໂຄເລນະທຸກຄົນ ໃຫ້ມັນເຂົ້າກັນ. ເຮົາມາໂຄເລ ໂຄເລອີກເທື່ອນີ້ກໍຄືເບິ່ງມັນ ນ້ຳມັນຄືວ່າແຫ້ງ ເພາະວ່າສາລີມັນເລີ່ມສຸກແລ້ວ ນ້ຳມັນບໍ່ພຽງພໍ ກໍເລີຍຕ້ອງເອົາຕື່ມນ້ຳຕະຫຼອດທຸກຄົນ. ຄືໜ້ອຍໜຶ່ງໄປຕື່ມນ້ຳ ໜ້ອຍໜຶ່ງຕື່ມນ້ຳນະ ເພາະວ່າຄັນເຮົາບໍ່ຕື່ມນ້ຳ ມັນຈະຕິດໝໍ້ນະ. ແບບນີ້ເຮົາກໍເລີຍຕ້ອງຕື່ມນ້ຳເລື້ອຍໆ ເປັນຂັ້ນຕອນທີ່ເຮົາຕ້ອງເບິ່ງຕະຫຼອດ ເຮົາຕ້ອງຄົນຕະຫຼອດ ເຮົາຕ້ອງໂຄເລຕະຫຼອດ. ຄັນເຮົາບໍ່ໂຄເລ ມັນຈະຕິດໝໍ້ແນວວ່າແຫຼະ ເຮົາຕ້ອງໂຄເລຕະຫຼອດເລີຍໃນຂັ້ນຕອນນີ້ນະ. ເຮົາກໍໂຄເລ ແລ້ວກໍຕົ້ມໄປຈົນກວ່າມັນຈະສຸກພຸ້ນແຫຼະທຸກຄົນ. ເຮົາຈະຕົ້ມດົນເຕີບເລີຍຈົນກວ່າມັນຈະສຸກ. ຄັນມັນບໍ່ສຸກມັນກໍຈະຂິວ ເພາະສະນັ້ນເຮົາກໍເລີຍຕ້ອງຕົ້ມໃຫ້ມັນສຸກ. ສະຫຼຸບແລ້ວສາລີຕອນແລກມັນກໍຄືບໍ່ເຕັມໝໍ້ ບັດເອົາໄປມາຕົ້ມໄປຕົ້ມມາແລ້ວມັນເຕັມໝໍ້ເສີຍທຸກຄົນ ເພາະວ່າຕ້ອງຕື່ມນ້ຳຕະຫຼອດ. ຄັນບໍ່ຕື່ມນ້ຳມັນກໍບໍ່ສຸກເດ້ ແບບນີ້ນະ. ເຮົາກໍເລີຍຕ້ອງຕື່ມນ້ຳຈົນກວ່າສາລີມັນຈະອືດພຸ້ນລະທຸກຄົນ. ຫຼັງຈາກສາລີມັນອືດມັນສຸກລຽບຮ້ອຍແລ້ວ ຕໍ່ມາກໍຈະປົງ ປົງມາກໍຄືຈະຖອກໃສ່ຊາມເອົາໄວ້ເລີຍທຸກຄົນ. ເຮົາຄືຈະຖອກເອົາໃສ່ຊາມເອົາໄວ້ ແລ້ວເຮົາກໍຈະປະ ເອົາຝາປິດໄວ້ຈົນກວ່າໃຫ້ມັນເຢັນລົງ ແລ້ວມັນເປັນຕອນກາມທຸກຄົນ. ກໍຄືຈະເອົາໄວ້ຮອດມື້ອື່ນເຊົ້າ ມັນກໍຄືຈະໄດ້ທີ່ແບບນີ້ທຸກຄົນ. ຫຼັງຈາກນີ້ເຮົາກໍປົກເອົາໄວ້ ຈາກຕັດພາບມາຍັງຕອນເຊົ້າ ຕື່ນເຊົ້າມາຈາກກໍເລີຍຕ້ອງເອົາມາຕັດເພື່ອຊິກິນເດີທຸກຄົນ. ຄືຕອນນີ້ມັນກາມໝົດແລ້ວ ມັນເປັນເຂົ້າປາດລຽບຮ້ອຍແລ້ວຕອນນີ້ນະ. ກໍຄືເຮົາຕ້ອງໄດ້ປາດ ສົມກັບຄຳວ່າເຂົ້າປາດ ເຮົາກໍເລີຍຕ້ອງປາດນະທຸກຄົນ. ຄັນເຮົາບໍ່ປາດກໍຄືກິນຍາກ ເຮົາກໍເລີຍຕ້ອງປາດ. ຫຼັງຈາກປາດແລ້ວກໍຈະເອົາອອກມາເປັນຕອນຈັ່ງຊີ້ເລີຍທຸກຄົນ. ມັນກໍຄືເປັນຕອນແລ້ວເດ້ຕອນນີ້ນະ ເຮົາກໍຄືສາມາດເອົາມາກິນໄດ້ເລີຍ. ອັນນີ້ຄືເປັນການເຮັດເຂົ້າປາດຂອງຈອຍແບບງ່າຍໆທຸກຄົນ. ເຮົາຢາກໃຫ້ຫວານເຮົາກໍຕື່ມນ້ຳຕານມັນຫຼາຍ, ເຮົາຢາກໃຫ້ມັນເຮົາກໍໃສ່ກະທິລົງໄປ ຫຼືວ່າສາມາດໃສ່ອີ່ຫຍັງ ຂູດໝາກພ້າວອ່ອນຫຍັງນູ້ນນີ້ນັ້ນ ຊັ້ນກໍໃສ່ກໍໄດ້. ແຕ່ຂອງຈອຍບໍ່ມີໝາກພ້າວ ຈອຍກໍໃສ່ແຄ່ນີ້ເດ້ທຸກຄົນ. ແລະສຳລັບການເຮັດແນວກິນຂອງຈອຍເຂົ້າປາດຄັ້ງນີ້ກໍຄືຈະມີແຄ່ນີ້ແຫຼະທຸກຄົນ. ເຮັດເອງກິນເອງ ແຊບບໍ່ແຊບກໍຄືແຊບ, ແຕ່ວ່າໂດຍລວມກໍຄືວ່າແຫຼະມັນແຊບ. ດົນໆໄດ້ກິນແນວນີ້ຈັກເທື່ອໜຶ່ງ. ຕອນຍັງນ້ອຍດອກໄດ້ກິນຕະຫຼອດ ແມ່ຂອງຈອຍເຮັດໃຫ້ກິນ, ແຕ່ວ່າຕອນໃຫຍ່ມານີ້ຈອຍກໍບໍ່ຄ່ອຍໄດ້ເຮັດກິນ ແລ້ວກໍບໍ່ໄດ້ກິນ ເພາະວ່າແມ່ຂອງຈອຍບໍ່ໄດ້ເຮັດໃຫ້ກິນແບບນີ້ນະ. ມື້ນີ້ກໍເລີຍຕ້ອງເຮັດດ້ວຍຕົວເອງ ໃຫ້ທຸກຄົນເບິ່ງເລີຍແບບນີ້ນະ. ສ່ວນທີ່ເຫຼືອຈອຍກໍຄືຈະເອົາໄປແບ່ງໃຫ້ຍາດພີ່ນ້ອງເດັກນ້ອຍໃນໝູ່ບ້ານຫຍັງປະມານນີ້ນະ. ຈອຍກໍກິນແຕ່ໜ້ອຍດຽວເດີທຸກຄົນ. ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ ວ່າແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີ.